ເອົາແມ່ ເອົາແມ່ ໂອ້ຍ ຊ່ອຍພໍ່ແດ່ຫັ້ນ. ນີ້ຍາມ ເອີຍ ບໍ່ໄດ້ ລູກຊາຍນີ້ກໍໄດ້. ເອົາ ທາງພໍ່ນັ້ນຄັກອີ່ຫຼີພີ່ນ້ອງເອີຍເນາະ. ເອົາມາການ ລູກຊາຍຄືໃຫຍ່ຢູ່ບໍ່? ເອົາ ບາດທີນີ້ພີ່ນ້ອງເອີຍເນາະ ຫຼັງຈາກເຮົາໄປທາງອື່ນມາ ກັບມາບາດນີ້ ປາໂທ້ ຖືວ່າຈວດຈາດຢູ່ເດ້ນີ້ເນາະ. ເອົາແປ້ນຂຶ້ນໄປໃສ່ເດ້ນີ້ພີ່ນ້ອງເອີຍ. ໂອ້ ຊ່າງເພິ່ນກໍເລັ່ງມືເດ້ເນາະ ເພາະວ່າຟ້າລົມຝົນຕົກພີ່ນ້ອງເອີຍ. ເຊົ້ານີ້ກໍໄຟຟ້າດັບແດ່ເພິ່ນວ່າເນາະ. ຂຶ້ນຄືຂຶ້ນຄາງອີ່ຫຍັງຮຽບຮ້ອຍແລ້ວເດ້ນີ້ ປູແປ້ນບາດນີ້ເນາະ. ໃນລະຫວ່າງຂັ້ນຕອນປູແປ້ນພີ່ນ້ອງເອີຍ ຕອນຄ່ອຍຄ່ຳລົງແລງເນາະ ບໍ່ເກີນທິດດອກພີ່ນ້ອງເອີຍເນາະ ຫຼືວ່າທິດປາຍໆນີ້ແຫຼະ. ມື້ອື່ນນີ້ໜ້າຈະຂຶ້ນໂຕໂຄງເທິງ ໃສ່ຫຼັງໃສ່ຫຍັງແຫຼະພີ່ນ້ອງເອີຍເນາະ. ປັບພາບມາທາງນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງ ຢູ່ເຮືອນຊານປະຕູ 7 ປີເນາະ. ນັ່ງຄຸກມອກຢູ່ພີ່ນ້ອງເນາະ. ນັ່ງເບິ່ງເຮືອນແຫຼະລາວກໍໄດ້ເນາະ. ບໍ່ໄດ້ໄປໃສ ລາວກໍໄດ້ນັ່ງເບິ່ງເຮືອນ ຄຸກມອກຢູ່ເນາະ. ໄປດີຕູ້ ບໍ່ໄດ້ໄປໃສບໍ່? ໂດຍ. ຮະ? ໄປ ນັ່ງເຝົ້າເຮືອນ. ເອີ ເຝົ້າເຮືອນເບິ່ງ. ມາແລງນີ້ບໍ່ມານອນເຝົ້າບໍ່? ຮະ? ໂດຍ ນອນຢູ່ພຸ້ນແລ້ວ. ບໍ່ມາເນາະ ບໍ່ນອນເຝົ້າບໍ່? ໂດຍ. ນີ້ມານອນເຝົ້ານີ້ເປັນຫຍັງນີ້? ຮະ? ພໍແລ້ວ ນະ. ເອີ ເອົາເນາະ ໄມ້ຕອກຂອກຕາກັນ ເພິ່ນຄຸມໄວ້ອີກ. ອັນນີ້ຄຸມໄວ້ນີ້ວົງກົບບໍ່? ເອີ ນັ້ນ ເອີ ກົບ ເອີ. ໂດຍ ຈັກວົງອັນນີ້ນະ? ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ທັງເບິດນະເນາະ. ເຈັດເນາະ ເຈັດວົງ. ເນາະ ຖືວ່າໄວເດ້ນີ້ເນາະ. ໂດຍ. ໄວບໍ່? ໄວ ໝູ່ເຮັດ. ຮະ? ມັນເຮັດຫຼາຍບໍ່ໄດ້ໄວ ເຮັດແຕ່ຊ່ຳນີ້ໄດ້ໄວ. ໄວບໍ່ຊ່ຳນີ້? ໄວ. ສາມຄົນເນາະ. ເອົາ ພີ່ນ້ອງເອີຍ ໃຫ້ທາງໃດ ທາງອັນຄັນໄດຂຶ້ນນະ ຄັນໄດຂຶ້ນທາງໃດ? ເບິ່ງ ອັນນ່າ ໝາກລະເບີດໃຫ້ກ່ອນ. ທາງໃດ? ຊີ້ມືເບິ່ງດູ. ນີ້ ເຮົາເວົ້າປີນີ້ເດ້. ຮະ? ເຮົາເວົ້າປີນີ້ເດ້. ບໍ່ ອັນນີ້ບໍ່ ທາງຄັນໄດນະ? ໂດຍ. ໂອ້ ຂຶ້ນນີ້. ໂດຍ ມາແຕ່ພຸ້ນ ໄປຂຶ້ນທາງນີ້ເລີຍ. ເອີ ມາແຕ່ທາງນີ້ ຂຶ້ນທາງນີ້ເລີຍ. ໂດຍ. ໂອ້ ເນາະ ອັນນີ້ຖືວ່າເພິ່ນຍຶດນັອດຢ່າງດີເນາະ. ໂດຍ. ຍຶດນັອດໃສ່ກັບເສົານີ້ເລີຍພີ່ນ້ອງ. ໂດຍ. ແບບ ອັນນີ້ເພິ່ນກຳລັງຊິຖົມຢູ່ຕີນເສົາ. ໂດຍ. ແຕ່ວ່າມັນເບິ່ງຊົງແໜ້ນໜາກວ່າທີ່ຜ່ານມາ. ໂດຍ. ເນາະ ທີ່ຜ່ານມາວ່າຕັ້ງແບບຢູ່ເທິງຫັ້ນນະ. ອັນນີ້ເຮົາໄດ້ຍຶດນັອດຂ້າງລ່າງນັ້ນເນາະ. ໂດຍ. ນີ້ກໍຍຶດນັອດນີ້. ໂອ້ ແໜ້ນເດ້ເຮືອນເຈົ້າເນາະ. ເອົາແໜ້ນ. ຕັ້ງຂຶ້ນແລ້ວງາມບໍ່? ງາມ. ງາມບໍ່? ໂດຍ. ອໍ ລືບໍ່? ອໍ ແມ່ນບໍ່? ໂດຍ. ງາມນີ້. ໂອ້ຍ ແຕ່ຊ່ຳນີ້ງາມແລ້ວ ກະນີ້ບໍ່ໄດ້ງາມຈັກເທື່ອ. ໂດຍ ໂດຍ ຊ່ຳນີ້ງາມແລ້ວເນາະ. ໂດຍ. ຈັກໜ່ອຍເພິ່ນກໍເລີກໄດ້ສ້າງນີ້ເນາະ. ໂດຍ. ເນາະ ຕອນຄ່ຳຕອນແລງເນາະພີ່ນ້ອງເອີຍ. ແລ້ວມັນປູ ມັນເລິກກ່ອນ. ບໍ່? ໂດຍ ໂດຍ ໂດຍ. ຖືວ່າສະຫວ່ານນະ ຊື້ໃໝ່ອີກບໍ່? ສະຫວ່ານນະ? ບໍ່ ອັນນັ້ນກໍຊື້ໃໝ່ອີກ. ຕາຍອັນໜຶ່ງບໍ່ ຄືຕາຍສອງອັນ? ຕາຍຕົວໜຶ່ງຕິ. ອໍ ອັນນີ້ຍັງອ່ອນໆນີ້. ຮະ? ເອົາໃສ່ນີ້ ຍັງອ່ອນໆ. ໂດຍ. ອ່ອນໆແນວໃດນະ? ອ່ອນເນາະ ຄັນແຂງນີ້ ອັນບໍ່ຫິວ. ນີ້ອັນຍັງບໍ່ໄດ້ໄມ້ຕາຍ. ຍັງບໍ່ທັນຕາຍ. ໂດຍ. ຍັງບໍ່ທັນຫ່ຽວ. ໂດຍ. ໂອ້ ເຈົ້າເວົ້າໃຫ້ຟັງຍາກລູກເລ້ຍເນາະ. ໂດຍ. ມັນອ່ອນ ໆ ມັນອ່ອນແລ້ວ ນີ້ຂາດໝົດ. ຈັກ ຈັກຂາດເບິດ. ເອີ ຂາດໝົດ. ໂດຍ ໄດ້ຂົນແປ້ນຂົນຫຍັງໃຫ້ເພິ່ນຢູ່ບໍ່? ຖ້າຍື່ນໄມ້ໃຫ້ເພິ່ນບໍ່? ໂດຍ ເຮົາໂຈະເອົາໄວ້ພຸ້ນ. ຍື່ນໄມ້ຂຶ້ນໃຫ້ຊ່າງ. ໂດຍ. ເນາະ. ໂດຍ. ອັນໃດຈັບ ໂດຍ ໄດ້ກໍຍື່ນໃຫ້ເພິ່ນ. ໂດຍ. ໂອ້ ອັນນີ້ກໍເຮົາແບກໝົດ. ອັນນີ້ເຈົ້າແບກມາບໍ່? ໂດຍ. ໂອ້ ແບກເອົາຂຶ້ນໝົດ. ແບກແປ້ນມາ. ໂດຍ. ເນາະ ແບກມາ. ມື້ອື່ນຍັງຕໍ່ອັນນີ້ເດ້. ຮະ? ມື້ອື່ນຍັງຕໍ່ເອົາໃສ່ນີ້ຢູ່ພຸ້ນ. ໃສ່ນີ້ບໍ່ມື້ອື່ນນະ? ໂດຍ. ອໍ ມື້ຂຶ້ນແລ້ວເຮົາຈັບເອົາໂຈກຂຶ້ນ. ໂດຍ ຈັບຂຶ້ນອີກມື້ອື່ນກັນເນາະ. ໂດຍ. ປະໝໍບໍ່ໄດ້ເອີຍ ບໍ່ມີຄົນ. ໂດຍ. ເປັນຜູ້ອັນນ່າ ຍື່ນໄມ້ຍື່ນຕອກໃຫ້ເພິ່ນເນາະ. ໂດຍ. ເອົາຊະ ເອົາຊະ ດຽວບ່າວບຸນຂຶ້ນເທິງກ່ອນ. ໂດຍ. ພໍດີທາງບ່າວເຜິ້ງເພິ່ນມີນັ້ນຢູ່ເນາະ. ໂອ້ ງັດ ໃຊ້ແບບງັດເອົາບໍ່ນີ້ນະ? ໂອ້ ງັດນະບໍ່ຊື່ກັນ. ໂດຍ ໂດຍ. ໂອ້ ຕອກຕະປູໃສ່ແລ້ວງັດເລີຍ. ເອົາ ພີ່ນ້ອງເອີຍ ໃສ່ຫາທາງຂຶ້ນກ່ອນ ບັດນີ້ຂຶ້ນເບິ່ງກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍ. ໂອ້ ຊ່າງເຮົາກໍໄດ້ເລັ່ງມືຂະໜາດເນາະ. ໄປ ຂຶ້ນກ່ອນ ຂຶ້ນກ່ອນ ຫາທາງຂຶ້ນກ່ອນ. ນຽນກິບພີ່ນ້ອງເອີຍເນາະ ໃຫ້ກວ່າໄມ້ບໍ່ໄດ້ຕໍ່ ການຕໍ່ໄມ້ເພິ່ນເນາະ ຄັກເດ້. ນຽມເບິ່ງຄືໄມ້ບໍ່ໄດ້ຕໍ່ນີ້ເນາະ. ອຶບ ຂຶ້ນກ່ອນພີ່ນ້ອງເອີຍ ມາເນາະ. ປູແປ້ນກ່ອນເນາະ. ປູໃຫ້ແລ້ວເລີຍບໍ່ມື້ນີ້ນະ? ບໍ່ແລ້ວ. ບໍ່ແລ້ວບໍ່? ບຸນໄດ້ຊ່ຳນີ້. ຮະ? ບຸນໄດ້ ປູແລ້ວ. ຝົນຕົກເຊົ້ານີ້ ເຊົ້ານີ້ມັນ ຄືບໍ່ຢາກແລ້ວໄດ໋. ໂອ້ ເຊົ້ານີ້ຝົນຕົກເນາະ. ໄດ້ປູຊ່ຳນີ້ ໂອ້ຍ ບຸນ. ໂອ້ຍ ທາງວ່າບ້ານທາງເຊໂປນນະ ແຮງວະ ຕົກແຮງ. ໂອ້ ເຊົ້ານີ້ເນາະ ມາພີ້ບໍ່ມີຝົນ. ເອົ້າ ຊ່າງວ່າແທ້ວະເນາະ. ອັນນີ້ຕ້ອງໃຊ້ຕີຕະປູເຂົ້າ ແລ້ວກໍງັດເຂົ້າ. ມື້ອື່ນແລ້ວນີ້ແມ່ນໄດ້ຂຶ້ນໂຄງບໍ່? ໄດ້ຂຶ້ນໂຄງບໍ່ມື້ນີ້? ຂຶ້ນແລ້ວມື້ອື່ນ. ມື້ອື່ນນີ້ໄດ້ແລ້ວເນາະ. ມື້ນີ້ໄດ້ຊ່ຳນີ້ຖືວ່າໂອເຄແລ້ວມື້ນີ້ເນາະ ເພາະວ່າມື້ເຊົ້ານີ້ກະຍົກກະສວຍແລ້ວ ບັດນີ້ຝົນຕົກອີກເຊົ້ານີ້ເນາະ. ຕົກ. ຫຼັງຈາກຍົກແລ້ວກໍຝົນຕົກອີກບາດນີ້. ນີ້ ກຳໄດ້ລົງມືແລ້ວບໍ່ເຫິງນັກເນາະ ເຮັດຊຸມື້ເນາະ. ບໍ່ມີມື້ຢຸດດອກລາວນີ້ ບໍ່ໄດ້ຢຸດເສົາອາທິດເນາະ. ວຽກນັ້ນກໍມັນລຳບາກຫຼາຍ. ປູກກ້ວຍປູກຫຍັງ. ກະປະມານໃຊ້ຈັກມື້ນີ້ແລ້ວນີ້? 10 ປາຍມື້ແລ້ວ. 10 ປາຍມື້ແລ້ວບໍ່? 34 ແລ້ວ. ປະມານ 2 ທິດຊະເນາະ. 2 ທິດ. ຫາກະ 4 ມື້ນີ້ເດ້. ໂດຍ. ທີສີ່ແລ້ວມື້ນີ້. ສີ່ ໄລ່ລວມເບິດເລີຍເນາະ. ໄລ່ລວມ ເຫຼົາໄມ້ເຫຼົາຕອກ. ເຫຼົາໄມ້ມີ 2 ມື້. ໂດຍ. ບາງກໍມື້ໜຶ່ງ 3 ມື້ ມື້ທີສີ່ນີ້ຖືວ່າຍໍແລ້ວເດ້. ໂດຍ. ໄດ້ປູແປ້ນໜຶ່ງ. ມື້ໜຶ່ງໂຄງ. ກັບມື້ນີ້ໄຟຟ້າກໍດັບແດ່ເນາະ. ດັບ. ໄຟຟ້າດັບພີ່ນ້ອງ. ວານນີ້ກໍດັບ. ວານນີ້ກໍດັບ. ຍັງດີແຕ່ຝົນບໍ່ຕົກບໍ່ແຮງມື້ນີ້ ຕົກຢູ່ແຕ່ວ່າຕົກແບບບໍ່ແຮງປານໃດເນາະ. ໄມ້ມັນຍັງປຽກຢູ່ເນາະ ໄມ້ມັນຍັງແບບວ່າບໍ່ທັນແຫ້ງຄັກນະ ຝົນຕົກຄ່ຳໃສ່. ໄມ້ເສັ້ນໄມ້ຫຍັງບໍ່ທັນໄດ້ໃຊ້ ຍັງບໍ່ໄດ້ເຫັນບໍ່? ຮະ? ວ່າໄມ້ເສັ້ນໄມ້ຫຍັງບໍ່ທັນໄດ້ໃຊ້ ມັນຍັງບໍ່ປານໃດຕີງ. ທາງເທິງເນາະ. ແມ່ນ. ເຮົາຍັງບໍ່ໄດ້ໃສ່ທາງເທິງເນາະ. ເຂົາວ່າໃສ່ທາງເທິງແລ້ວນີ້ມັນຊິບໍ່ຕີງປານໃດເນາະ. ໂອ້ຍ. ໂອ້ ທາງນັ້ນແມ່ນໄດ້ງັດເຂົ້າທາງນັ້ນເນາະ ງັດຕີເຂົ້າທາງນັ້ນ ຊິໄດ້ ກ່ອນກໍໝົດສຸດ ຕາຍໝົດ. ອັນວ່າໂຕອັນວ່າເຄີຍອັນວ່າມາໃຊ້ເດ້ຊັ້ນ ໂຕອັນຮັດຕອນນັ້ນເດ້. ເອົາມາ. ບໍ່ໄດ້ເອົາມາ. ເຮືອນ. ມື້ອື່ນເອົາມາບໍ່? ຫຼືວ່າບໍ່ເອົາມາເລີຍ? ເອົາມາແລ້ວ ຊ່ຳນີ້ແຫຼະ. ພໍດີກະເທີນຕິ. ດີກະເທີນ. ໃຊ້ໄມ້ງັດເອົາດີກວ່າ. ເນາະ. ໄມ້ສ່ວນຫຼາຍມັນຊື່ແລ້ວນີ້. ໂດຍ ໄມ້ມັນຊື່ແລ້ວເນາະ. ທາງນັ້ນງັດ ງັດຜູ້ໜຶ່ງ ຕອກສອງຄົນເນາະ. ອຸປະກອນການງັດເພິ່ນນະ ເພື່ອໃຫ້ແປ້ນມັນໄດ້ເຂົ້າທີ່. ມື້ອື່ນກະຊິແລ້ວຊ່ວງເຊົ້າໆນະ ມື້ອື່ນເນາະ. ແລ້ວຊ່ວງເຊົ້າລະແມ່ນໃສ່ດັງເນາະ. ບັນໄດນີ້ເຮັດແບບອອກແບບໃດນະ? ອອກແບບມຸງແບບໃດ? ມຸງອັນວ່າກວມໄດ້ບໍ່? ຮະ? ໂອ້ ເຄາະໄປຕ່າງຫາກ. ໂອ້ ຊັ້ນລຸ່ມ. ແມ່ນ. ຄືແບບວ່າໝ່ອຍຝົນມັນຖືກນີ້. ໂອ້ ບາງເຮືອນແຕ່ຜ່ານມາມັນມີແຕ່ຖືກຝົນ. ແມ່ນ. ປຽກໝົດເລີຍ. ອັນນີ້ເຮັດໝ່ອຍມັນຖືກຝົນເນາະ. ປະຕູ. ໂດຍ. ໂອ້ ເຮືອນຈັນລາວທົ່ງເຊົ້ານີ້ ໄດ້ບໍ່ ໃຜເວົ້າວ່າ ແມ່ໃຫຍ່ວ່າ ໃນເຮືອນມີແຕ່ 5 ຄູນ 6 ວ່າໃຜເວົ້າ. ເຮົາລົມກັນມີແຕ່ 5 ຄູນ 7. ໂດຍ. ເຮົາກໍເຮັດໃຫ້ແປດທັງເຊັກນີ້ອີກ. ລົມມີແຕ່ 5 ຄູນ 7 ບາງຊ່າງເຂົາເຮັດວ່າ 5 ຄູນ 7 ແລ້ວມີແຕ່ເຂົາເຮັດຕົວນີ້ແຫຼະ ມີແຕ່ຫົກ. ເຂົາໄລ່ຕົວນັ້ນເຈັດໂລດ. ແຕ່ເຮົາບໍ່ກ່ຽວຕົວນັ້ນ. ອັນນັ້ນຕ່າງຫາກ. ຕ່າງຫາກ. ເພາະວ່າອັນນີ້ມັນເປັນໝ່ອງບັນໄດ. ແມ່ນ ໝ່ອງບັນໄດເດ້. ພໍດີເນາະ ພໍດີງາມເນາະ 5 ຄູນ 7 ນີ້ ອັນກວ້າງນີ້ເຈັດເນາະ. ເຈັດ. ຍາວ 5 ພີ່ນ້ອງເອີຍ ພໍດີງາມ ພໍດີຢູ່ ເພາະວ່າມັນເດີນອອກແມັດໜຶ່ງເດ້ ພໍດີແບບພໍດີ ພໍດີງາມເນາະ. ເຮັດຫຼັງນີ້ແຫຼະ ນີ້ຈັກສະຫວ່ານ ຈັກອັນນັ້ນ ມີສອງໜ່ວຍ. ຮະ? ຈັກສະຫວ່ານ ຈັກສອງໜ່ວຍ. ຈັກສະຫວ່ານຕາຍສອງໜ່ວຍ. ແມ່ນ ຕາຍສອງໜ່ວຍເລີຍ ເນາະ. ຍອມແລ້ວ. ໜ່ວຍໜຶ່ງລ້ານປາຍ ຢູ່ທີ່ນີ້ຍັງອີກບັດນີ້. ຊື້ຂອງແທ້ໂລດນະ ຊື້ຂອງຫວຽດນັ້ນນີ້ເນາະ. ບໍ່ມີແລ້ວແຖວນີ້. ບໍ່ມີບໍ່? ແມ່ນ ແຖວນີ້ ມີແຕ່ຂອງແບບວ່າຂອງຈີນ ຂອງຫວຽດເນາະ. ແມ່ນ ແຖວນີ້ ຕ້ອງເຊໂນ. ໂອ້ ໄປຂ້າມເມືອງພີນໄປພຸ້ນໄດ້. ເພາະວ່າເຂດນີ້ມັນເປັນນຳເຂົ້າຈາກທາງນີ້ຢ່າງດຽວເນາະ. ສ່ວນຫຼາຍເຂົານຳໃຊ້ຕົວນັ້ນລະ ເຂົາບໍ່ຊື້. ເພາະວ່າເຂົາຢາກຊື້ຂອງຖືກ. ແມ່ນ ທາງບໍລິສັດເຂົາຂາຍເລີຍ ຂາຍບໍ່ອອກເດ້. ແມ່ນໆ. ເຂົາເອົາມາ ຄັນເຮົາຢາກໄດ້ຂອງແທ້ຕ້ອງໄດ້ສັ່ງອີກ ຢາກໄດ້ຂອງໄທ. ເວົ້າງ່າຍ ບໍ່ແຕກຕ່າງກັບລົດຈັກເນາະ. ແມ່ນ. ຄືມີແຕ່ໃຊ້ລົດຈັກຫວຽດເນາະ. ແມ່ນ. ມີແຕ່ໄປຫາຊື້ລົດເປັນລົດຫວຽດ ແລ້ວກະ ແຕ່ປາພາວກໍໜ້ອຍດຽວແທ້ນີ້. ຖ້າຊິເອົາລົດອັນວ່າ ຈາກອັນນ່າ ຄືຢູ່ຮ້ານແຖວສະຫວັນມາຂາຍ ຂາຍກໍບໍ່ໄດ້ອີກນີ້ເນາະ. ເດືອນໜຶ່ງ ປີໜຶ່ງມີແຕ່ຄັນໜຶ່ງເນາະ. ມາຂາຍລົດຕົວນີ້ເດືອນໜຶ່ງຈັກຄັນ ເຂົາວ່າເຂົາມາຊື້ໃນນັ້ນນະ ກໍມັນກໍບໍ່ໄດ້. ແມ່ນເນາະ. ເດືອນໜຶ່ງເຄື່ອງຈັກເຄື່ອງຫຍັງເຄື່ອງມືເຮົາຄືກັນນະ. ແຕ່ວ່າອາຈານລາວວ່າຫາຊື້ຂອງໂຕງາມໆໂລດນະ ແພງໂລດ ແພງ ບໍ່ມີຂາຍແຖວນີ້ວ່າ. ໂດຍ ຢາກໄດ້ຢູ່ຂອງທີ່ມັນທົນນະເນາະ. ແມ່ນ ແຕ່ມັນບໍ່ມີຂາຍແຖວນີ້ ເພາະວ່າຫຼັກໆເລີຍເພິ່ນຂາຍແຕ່ຂອງຈີນ ຂອງຫວຽດເນາະ. ໄປເຊໂນພຸ້ນຈັ່ງໄດ້. ຄຳວ່າເຂດນີ້ລົງໄປແມ່ນໃຊ້ອັນນີ້ເບິດເລີຍ. ແມ່ນ ຂ້າມເມືອງພີນຂຶ້ນມານີ້ນະ. ຂຶ້ນມາໂດຍໃຊ້ຂອງຫວຽດ. ໂດຍ ໂດຍ. ເອົາ ມື້ນີ້ກະປູແປ້ນ ເພື່ອເລີກກະຊິໄດ້ຫຼາຍເຕີບຢູ່ດອກ. ເຜີໆອາດຈະແລ້ວຊ່ຳນະມື້ນີ້ນະ. ບໍ່ແລ້ວດອກ. ບໍ່ແລ້ວກໍຈັກໜ່ອຍນະ ເຫຼືອ ມັນເລີຍເຄິ່ງແລ້ວເດ້. ຮະ? ຊ້ຳມື້ອື່ນ. ເອົາໄວ້ຊ້ຳມື້ອື່ນເນາະ. ແມ່ນ. ມື້ອື່ນນີ້ຊ້ຳ. ໃຈໃຫ້ແລ້ວ ມັນບໍ່ແລ້ວ. ໃຈໃຫ້ແລ້ວແລ້ວ. ໂດຍ. ມັນບໍ່ແລ້ວ. ໂດຍ. ອ່ານບໍ່ໄດ້ຊ່ຳນີ້ນະ ມື້ນີ້ນະ. ບໍ່ຄິດວ່າຊິໄດ້ຊ່ຳນີ້ຊ້ຳມື້ນີ້. ບໍ່ໄດ້ຄິດ. ແນວໄຟຟ້າກໍດັບ ຝົນກໍຕົກເນາະ. ເຄື່ອງໝົດເລີຍ ໄຟຊັອດໝົດ. ເຄື່ອງໄຟຊັອດເບິດ. ມາ ບໍ່ວ່າກໍບໍ່ໄດ້ຄິດຊ່ຳນີ້ເລີຍ ຕາຍແລ້ວບັດນີ້ ໝົດສາມໜ່ວຍເລີຍ. ສາມໜ່ວຍແລ້ວບໍ່ນີ້ນະ? ສອງໄປຊື້ແຖມໃຫ້ເຂົາອີກ. ເອົາທີ່ທຳອິດນະ ຢືມຂອງເພິ່ນມາ. ແມ່ນ ຊື້ເພີ່ມ. ໜ່ວຍໜຶ່ງ. ອໍ ມັນກະເທີນຢູ່ອັນນັ້ນແຫຼະ ຢືມກ່ອນວ່າ. ຢືມຂອງໝູ່ກ່ອນ. ຄິດວ່າມັນຊິບໍ່ຕາຍ. ບໍ່ຕາຍ. ໄປຢືມ ຢືມແລ້ວ ຕົວນັ້ນກໍມັບອີກ. ໂອ້ຍ ຕາຍແລ້ວບັດນີ້. ຄືວ່າແຫຼະ ເຄື່ອງມືມັນບໍ່ດີເນາະ ເຄື່ອງມືມັນກໍຄືກັນກັບລົດກັບລາງນີ້ແຫຼະເນາະ. ຊື້ຄັນຖືກກໍໃຊ້ໄດ້ນ້ອຍ ຕາຍ ແປງ. ເອົາ ປູແປ້ນ ປູແປ້ນ ພີ່ນ້ອງເອີຍ. ບໍ່ດີນະ ເລື່ອງດີນະ ມັນແມ່ນວ່າຈັບເອົາ ຈັກໄດ້ລ້ານມັນແພກັນ ໄດ້ດຽວຈັກແພ ບໍ່ແມ່ນບໍ່ແພ. ອັນນີ້ບັດເອົາໄມ້ປຶບ ເອົາໄມ້ປຶບ. ເຮົາກໍມາທຳປະຕູ ເຈົ້າບອກແລ້ວບໍ່ ເຈົ້າເຊັນເອກະສານຢູ່. ບໍ່ໄດ້ບອກເລີຍ ມັນວ່າເອົາເລີຍ ໄປງົງເລີຍ. ບໍ່ຈັກຫຍັງຊ້ຳນະລາວເນາະ. ຖາມຫຍັງລາວບໍ່ຄ່ອຍຈັກຢູ່ດອກ ຂະໜາດຊື້ມາຄູ່ມື້ກໍຍັງບໍ່ຈື່. ຈຳມັນຍໍເຮືອນຍັງບໍ່ໄດ້ອີກ. ຮະ? ວ່າຍໍເຮືອນມີແຕ່ຄູ່ນັ້ນຈັບແຂນຄູ່ຫຍັງນັ້ນ. ຕ້ອງມີແຫຼະ ຍໍເຮືອນມັນບໍ່ມີເລີຍໃບນັ້ນ. ອັນໃນເສົານີ້ບໍ່? ແມ່ນຢູ່ ລາວໄປຍ້າຍມາ. ບໍ່ຮູ້. ບໍ່ຮູ້ຊ້ຳ. ເວົ້າງ່າຍລາວບໍ່ຈັກຫຍັງເລີຍ. ແມ່ນ ເອົາໜໍ່ກ້ວຍກໍບໍ່ຮູ້. ໜໍ່ກ້ວຍໜໍ່ຫຍັງ ອີຫຍັງບໍ່ໄດ້ໃສ່ເລີຍເນາະ ເນາະ. ແມ່ນ. ຍໍຂຶ້ນຢ່າງດຽວ ໃຫ້ມັນຕັ້ງແລ້ວພໍ. ແມ່ນ ລາວເປັນໝູ່ໄດ້ ບ່າວລາວນີ້ ວ່າໄດ້ ຮັດປະສົມເຮັດຫຍັງນັ້ນ ໂອ້ ແລ້ວແຕ່ພວກເຈົ້າເລີຍ. ເອົາໄດ້ຢູ່ກໍພໍ ບໍ່ກ່ຽວເລີຍ. ເອົາ ສະບາຍ ແບບນັ້ນກໍສະບາຍ. ແມ່ນ ສະບາຍ ເປັນຫຍັງເນາະ. ມັນຍາກ ເວົ້ານັ້ນ ເຮົາຊິໄດ້ແບບນີ້ ໄດ້ແບບນັ້ນ. ໄດ້ຢູ່ກໍພໍ. ເອົາອີກ. ໂທ້ ທາງນັ້ນເປັນຫຍັງນັ້ນ? ຫຼຸມບໍ່ນະ? ໂອ້ ຄັກປະຕູບາດນີ້ ລູກຊາຍຄືໃຫຍ່ຢູ່ບໍ່? ບໍ່ວ່າ ຄືບໍ່ແບກເຂົ້າຊ່ອຍພໍ່ນັ້ນ? ຕາຍຄັກບາດນີ້. ບໍ່ຄ່ອຍເອົາອັນນັ້ນປານໃດບໍ່ ລູກຊາຍລາວນີ້? ແມ່ນ ຄົນແບບນີ້ນະ. ຮະ? ວ່າຄົນແບບນີ້ໄປໃສ່ຫຍັງ ມີແຕ່ຫົວ ມີແຕ່ຫົວຊື່. ແມ່ນ. ໄປເຮັດງານນຳອັນນ່າ ລາວກໍມື້ດຽວບໍ່ ຄືສອງມື້? ອັນໄປເຮັດຫ້ອງນ້ຳອະ ມື້ດຽວບໍ່? ມື້ດຽວ ມື້ດຽວ ຄືມື້ທີສອງປົບເລີຍ. ປົບເລີຍ. ມັນບໍ່ ຢ້ານເງິນນັ້ນ. ບໍ່ຈັກເອົາໄປເຮັດນຳແຫຼະແບບນີ້ເນາະ. ເອົານັ້ນນີ້ວ່າເງິນມັນຢູ່ເລິກເດ້. ເຮົາໄດ້ຂຸດສີ່ຫ້າມື້ຈັ່ງຮອດ. ເອົາເງິນທຳມະດາ. ໂດຍ. ປະມານ 3 ແມັດໄດ້ຈັ່ງໄດ້ເງິນ. ກໍບໍ່ໄດ້ກ່ຽວເທົ່ານັ້ນນະ. ມີແຕ່ເລາະຫຼິ້ນຊື່ໆ ໄດ້ອີ່ມຢູ່ໃນທ້ອງ. ອີ່ມໃນທ້ອງແລ້ວພໍ ມາ ລູກຊາຍເນາະ. ແມ່ນ. ເບິ່ງກະພໍເບິ່ງອອກຢູ່ດອກ ແຕ່ວ່າເຮັດຈັ່ງໃດເນາະ. ແມ່ນ. ບໍ່ຄ່ອຍນັ້ນປານໃດ. ພໍມັນກໍ ມື້ນີ້ແມ່ນຂຶ້ນເສົາຫຼັງກ່ອນເນາະ ຂຶ້ນໂຄງຮ່າງ. ຕອນນີ້ມັນກໍຍັງໂຍກໆຢູ່ ເພາະວ່າເພິ່ນຍັງບໍ່ໄດ້ໃສ່ໄມ້ຕົວນີ້ຍຶດເນາະ. ເຮົາໃສ່ມັນຍຶດ ຍຶດ ແລ້ວມັນກະບໍ່ໂຍກແລ້ວພີ່ນ້ອງເອີຍເນາະ. ຕອນນີ້ຍ່າງໄປມັນຍັງຄືອົງເລງ ອົງເລງຢູ່ເດ້ນີ້ເນາະ. ຄັກພີ່ນ້ອງເອີຍເນາະ ຂຶ້ນມານີ້ ວ້າເນາະ ຊົມວິວເນາະ ເປີດປະຕູອອກມາ ສວນມັນ ມັນກໍຄັກອີກແບບພີ່ນ້ອງເອີຍເນາະ. ເຮືອນຢູ່ແບບນີ້ກໍໄດ້ ເພາະວ່າມັນຊິງຽບ ງຽບຫຼາຍສິ່ງຫຼາຍຢ່າງເນາະ ງຽບຈາກຄວາມວຸ່ນວາຍເນາະ ບໍ່ມີສຽງລຳສຽງເພງພີ່ນ້ອງເອີຍ. ກໍຄັກຢູ່ເນາະ. ເອົາ ຈັກໜ່ອຍຊ່າງເພິ່ນກໍເລີກເນາະ. ບໍ່ມາໃນເຂດຮ່ວມ ແລ້ວກໍໄປນັ້ນ ເນາະ ສວນມັນ. ເປັນກະເດົາມາໄຜ່ຈູ ເອົາ ແທກ ແທກ ມັນຕັດ ຮະ ມັນໂຄ້ງ ໂຄ້ງມັນບໍ່ໄດ້. ເຮົາຊິຕັດໄມ້ໃສ່ບໍ່? ແມ່ນ ຊິປາດຕະອຶດ ແປະເລີຍ. ເປຍກໍເອົາອອກໜ້ອຍໜຶ່ງອີກ. ມັນໂຄ້ງເດ້ ຕ້ອງປາດໄມ້ຕົວນີ້ອອກນຳ. ປາດແບບ ໃຊ່ ມັນບໍ່ຊື່ເນາະ. ເພາະວ່າມັນ ເຮົາຫັກເຂົ້າໄປ ຫັກເຂົ້າໄປ ມັນຍັງໂຄ້ງໄປເລື້ອຍໆ ແມ່ນບໍ່? 36. ທາງນີ້ນຳເນາະ. ເອົາ ຂີດ ເພື່ອຊິໄດ້ເອົາອັນນັ້ນມາປາດອີກ ເພາະວ່າມັນໂຄ້ງເດ້. ແຜ່ນນີ້ບໍ່ໄດ້ຊອຍບໍ່? ເຮົາປາດແລ້ວເຮົາກໍງັດອອກບໍ່? ເພາະວ່າມັນປາດມານີ້ເດ້ເນາະ. ໂດຍ ຕຳຕະປູພໍດີ. ບໍ່ ຄັນຕະປູຫັ້ນແຫຼະ ພັນອອກບໍ່? ຍໍອອກ ໃຫ້ມັນພາແລ້ວຈັ່ງຄິວເອົາອີກບໍ່? ໂດຍ. ຕຳຕະປູ. ເອົາ ພີ່ນ້ອງເອີຍ ເອົາເຄື່ອງມາຜ່າບາດນີ້ເນາະ ເປັນຈັ່ງໃດ? ເພາະວ່າມັນງັດເຂົ້າໄປ ງັດເຂົ້າໄປ ມັນຊິໂກ່ງເຂົ້າໄປເລື້ອຍໆເນາະ. ໂກ່ງແລ້ວ. ມັນຊິຊື່ ມັນຊິບໍ່ຊື່ ບາດເຮົາຕ້ອງປາດອອກນຳ. ແຈກໃຫ້ມັນຫ່າງ. ໂດຍ ປາດໄດ້ໃດ ປາດນີ້ເດີ. ໂອ້ ໂອ້ ຕັດ ຕົວນີ້ຕັດຜ້າ. ໂອ້ ອໍ ນັ້ນຄືເຮົາຕັ້ງໄວ້ແບບວ່າບໍ່ໃຫ້ມັນອັນນັ້ນແລ້ວເນາະ. ຕະປູ ງ່າຍໆເນາະ. ສະບາຍ ສະບາຍ. ລາຄາຕົວນີ້ ຕົວນີ້ບໍ່ຕິດຕະປູຕົວນີ້ເນາະ. ໄປຊະ ລົງຂ້າງລ່າງກ່ອນບາດນີ້ພີ່ນ້ອງເອີຍເນາະ. ອັບເດດ ຫຼັງຈາກທີ່ວ່າຍົກຍໍພີ່ນ້ອງເນາະ ກໍໂອເຄ ຢູ່ລະຫວ່າງຂັ້ນຕອນປູພີ່ນ້ອງເອີຍເນາະ. ເຮີ້ຍ ລະແຕກບໍ່? ມັນຫຼຸດບໍ່? ໄດ້ເນາະ. ໄປຫາທາງລົງກ່ອນບາດນີ້ເນາະ. ຄ່ຳແລ້ວພີ່ນ້ອງ ຈັກໜ້ອຍຊ່າງກໍເລີກແລ້ວ. ໄປຈ້າພີ່ນ້ອງເນາະ. ທາງພໍ່ເຜິ້ງເພິ່ນກະເອົາເຂົ້າເອົານ້ຳມາມອບໃຫ້ທາງພໍ່ຕູ້ 7 ປີເນາະ. ເອົາ ທາງພໍ່ນັ້ນຄັກອີ່ຫຼີພີ່ນ້ອງເອີຍເນາະ. ເອົາມາກາດໄວ້. ເອົາໄວ້ຕາລາງບໍ່? ໂອ້ ມັນແມງບໍ່? ມັນແມງບໍ່? ໂອ້ ມັນແມງຕົວນີ້ເນາະ. ບໍ່ໄດ້ ບໍ່ໄດ້ຕົວນີ້ ໄວ້ໃສ່ອັນທາງນັ້ນເນາະ. ໂດຍ. ໂອ້ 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 ນີ້ງາມເບິດ. ອັນນີ້ງາມເບິດ. ໂດຍ ອັນນີ້ບໍ່ງາມ. ນີ້ບໍ່ງາມ. ໃຫ້ໄປ. ໂດຍ ໂດຍ ໂດຍ. ນີ້ໄງ ອັນນີ້ກໍບໍ່ງາມບໍ່? ໂດຍ ຕົວໃດງາມຊັ້ນ? ນີ້ແຫຼະ. ເອົາ ງາມ ເອົາໄປ ງາມ. ເອົາແມ່ ເອົາແມ່. ໂອ້ຍ ຊ່ອຍພໍ່ແດ່ຫັ້ນ. ນີ້ງາມ. ເອີຍ ບໍ່ໄດ້. ລູກຊາຍນີ້ກໍໄດ້ເນາະ. ພໍ່ກໍເຖົ້າເດ້. ພໍ່ກໍເຖົ້າແລ້ວເນາະ. ໂອ້ ຕາຍດອກ. ຕາຍຄັກແບບນີ້. ເຮົາແພງເດ້ເນາະ ນ້ອງເຮົານີ້ໄດ້ວ່າແຂ້ວກະຫຼອນ. ໄປຊະເນາະ ເຮົາໄປເດີ. ໂດຍ ມື້ອື່ນພໍ້ກັນໃໝ່ເນາະ. ໂດຍ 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 ຢູ່ດີມີແຮງ. ໂດຍ ທັງອັນວ່າເພິ່ນມອບເຂົ້າສານໃຫ້ຮຽບຮ້ອຍແລ້ວພີ່ນ້ອງເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງ. ໄປແລ້ວ ສະບາຍດີ.